ທີມງານຂອງພວກເຮົາເນາະ. ມື້ນີ້ກໍພາພໍ່ແມ່ພີ່ນ້ອງມາທ່ຽວວັດເນາະພີ່ນ້ອງ, ມາເຂົ້າວັດຟັງທຳເນາະ, ມາທຳບຸນຮັບພອນຟ້າໃໝ່ປີໃໝ່ ໃຫ້ມີໂຊກມີໄຊ. ອັນນີ້ກໍເປັນຜູ້ເຖົ້າຜູ້ແກ່ເພິ່ນເນາະ, ເພິ່ນທີ່ຢູ່ໂບດ ທີ່ຢູ່ສູນບຸນໜັກຢູ່ເນາະ, ເພິ່ນກໍມາ. ຢູ່ບ່ອນນີ້ມັນຈະເປັນສູນລວມສາສະໜາເພິ່ນເນາະ, ສູນລວມສາສະໜາເທັນລີ ເປັນໂບດໃຫຍ່ເນາະ, ເປັນໂບດໃຫຍ່ອັນດັບໜຶ່ງຂອງປະເທດຍີ່ປຸ່ນ. ຕົວນີ້ຈະເປັນມະຫາໄລຂອງສາສະໜາເນາະ. ມີຄົບໝົດ, ມີໂບດ ມີມະຫາໄລເນາະ, ມະຫາໄລທາງໂບດເພິ່ນສ້າງຂຶ້ນເນາະ. ນີ້ເຮົາກໍຢືນຢູ່ໜ້າຫ້ອງນ້ຳເນາະພີ່ນ້ອງເນາະ, ຖ້າເພິ່ນເຂົ້າຫ້ອງນ້ຳເນາະ, ຜູ້ຢາກເຂົ້າຫ້ອງນ້ຳກໍໄປເຂົ້າຫ້ອງນ້ຳ ທຳທຸລະສ່ວນຕົວບຶດໜຶ່ງເນາະ. ນີ້ເຮົາກໍຊິຍ່າງເຂົ້າໄປໃນໂບດໃຫຍ່ພຸ້ນເນາະ, ດຽວກໍເຂົ້າໄປໂບດໃຫຍ່ ແລ້ວກໍຊິໄປໄຫວ້ພະ ແລ້ວກໍຜູ້ອີກເຂົ້າໄປຟັງທຳເນາະ. ພາສາບ້ານເຮົາກໍເຂົ້າໄປຟັງທຳ, ແຕ່ພາສາບ້ານຍີ່ປຸ່ນເພິ່ນຈະເອີ້ນວ່າໄປຟັງເບສກິເນາະ. ແຕ່ບຸນໜັກກໍບໍ່ໄດ້ເຂົ້າໄປຟັງນະມື້ນີ້ເນາະ, ໄປຟັງປະມານຢູ່ຊົ່ວໂມງເຄິ່ງ ຊົ່ວໂມງເຄິ່ງນີ້ແຫຼະເນາະ. ບຸນໜັກຟັງແລ້ວເນາະ, ຜູ້ໜຶ່ງເພິ່ນຈະໃຫ້ຟັງຢູ່ເກົ້າເທື່ອພີ່ນ້ອງ, ແຕ່ວ່າບຸນໜັກຟັງຄົບເກົ້າເທື່ອແລ້ວ, ແຕ່ວ່າມານຳໝູ່ມື້ນີ້ນະ. ໃຫຍ່ກວ້າງພີ່ນ້ອງ, ສະຖານທີ່ກວ້າງຂວາງພີ່ນ້ອງ. ເປັນສະໄຕຂອງຍີ່ປຸ່ນເນາະ. ນີ້ຈະເດີນຂ້າມໄປຝັ່ງນັ້ນເນາະ, ເອົາ ຖ້າຂ້າມທາງມ້າລາຍໄປຝັ່ງນັ້ນເນາະ. ພຸ້ນນະ ໂບດຢູ່ຝັ່ງນັ້ນເນາະ, ອັນນີ້ຄືປະຕູໂບດໃຫຍ່ເຮົາເນາະ, ເພິ່ນຈະເຂົ້າໄປໄຫວ້ພະຢູ່ທາງໃນພຸ້ນເນາະ. ມື້ນີ້ຟ້າອາກາດກະເປັນມືດຄຶ້ມແດ່ໜ້ອຍໜຶ່ງນະພີ່ນ້ອງ. ご参拝の皆様方にご案内いたします。ご昇殿なさいます際には、ご聖様同様、 ເພິ່ນກະກ່າວຄຳປາໄສຢູ່ເທິງພຸ້ນເນາະ. ບຸນໜັກກະຖືກ້ອງແດ່ເນາະ, ຍ່າງແດ່ເນາະ, ພາບກະອາດຈະຊອກຈະສັ່ນແດ່, ກໍຂໍໂທດອະໄພພີ່ນ້ອງຫຼາຍໆເນາະ. カメラ、ビデオ撮影、ご遠慮いただいております。 ເພິ່ນກໍມີກິດຈະກຳຕ່າງໆເນາະພີ່ນ້ອງ. ທາງນັ້ນເພິ່ນກໍເຮັດກິດຈະກຳອີ່ຫຍັງ ຄົນຫຼາຍໆຢູ່ພຸ້ນ ເສື້ອສີຂຽວຢູ່ພຸ້ນ. ເນາະ ເສື້ອສີຂຽວນັ້ນເພິ່ນມີກິດຈະກຳ. ແຕ່ກະໜ້າເສຍດາຍເນາະພີ່ນ້ອງເນາະ, ເພິ່ນບໍ່ໃຫ້ເຂົ້າໄປຖ່າຍທາງໃນໂບດເນາະ, ເພາະວ່າເພິ່ນມີກົດລະບຽບວ່າບໍ່ໃຫ້ຖ່າຍຮູບຖ່າຍວິດີໂອເນາະ, ກໍເລີຍ ບຸນໜັກກໍເລີຍບໍ່ໄດ້ຖ່າຍເນາະ. ດຽວຖາມອາຈານເພິ່ນວ່າເພິ່ນບໍ່ໃຫ້ຖ່າຍ, ໜ້າເສຍດາຍເນາະ. ຈັ່ງໃດກໍຢ່ານະ, ບຸນໜັກກໍຊິຖ່າຍລອບໆນີ້ໃຫ້ພີ່ນ້ອງໄດ້ເບິ່ງເນາະ. ບຸນໜັກກໍຈະໃສ່ຜ້າອັດປາກອັດດັງເນາະ ເພື່ອເຊບຕີ້ຕົວເອງ ປ້ອງກັນພະຍາດໂຄໂຣນາເນາະ. ຄົນກໍຫຼາຍເນາະ. 入場券お持ちの方はどうぞお進みください。 ຢູ່ນີ້ຢູ່ທີ່ເປັນສາສະໜາເທັນລີກຽວເນາະພີ່ນ້ອງ. ໂຕນີ້ຈະເປັນບໍ່ນ້ຳສັກສິດຂອງເພິ່ນເນາະພີ່ນ້ອງ. ຊ່ວງບຸນໜັກມາປີແລກໆເນາະ, ແຕ່ວ່າຊ່ວງນີ້ມັນພະຍາດໂຄໂຣນາແຜ່ລະບາດ ແລ້ວເພິ່ນກໍເລີຍວ່າປິດໄວ້ເນາະ, ບໍ່ໃຫ້ຄົນມາໃຊ້ເນາະ. ໃຊ້ດື່ມ ໃຊ້ລ້າງໜ້າລ້າງຕາກໍໄດ້ເນາະ ນີ້ເນາະ. ນີ້ເຮົາກໍຊິເຂົ້າໄປໃນນະພີ່ນ້ອງເນາະ. ເພິ່ນຈະເຮັດເປັນລັອກ ເປັນລັອກ ເປັນລັອກໄວ້ເນາະ ເປັນລະບຽບ. おせちにお帰りの皆様、新年明け、係員の誘導に従ってお進みください。 ເພິ່ນຊິຢືນຕໍ່ແຖວກັນເນາະ ຕໍ່ແຖວກິນເຂົ້າເນາະ. ກິນເຂົ້າໂມຈິ ຕໍ່ແຖວກິນເຂົ້າໂມຈິ. ນີ້ເນາະພີ່ນ້ອງ ບຸນໜັກກະໄດ້ເຂົ້າມາກິນອັນເຂົ້າໂມຈິເປັນທີ່ລຽບຮ້ອຍແລ້ວເນາະ. ຕອນນີ້ກະບຸນໜັກກະບໍ່ໄດ້ຖ່າຍເບິ່ງເນາະ ຊ່ວງນັ້ນກະຄົນຫຼາຍເນາະ ຄົນຫຼາຍ ແລ້ວກະບຸນໜັກກະຈຽມຢ້ານເພິ່ນວ່າໃຫ້ເນາະ ເພາະວ່າຢູ່ປະເທດຍີ່ປຸ່ນ ການຖ່າຍຮູບຖ່າຍວິດີໂອມັນຈະມີກົດເນາະ. ອັນນີ້ບຸນໜັກກະໄດ້ກິນອີ່ມແລ້ວເນາະພີ່ນ້ອງເນາະ ເຫຼືອແຕ່ຈານນີ້ ເຫຼືອແຕ່ຈານ ແລ້ວກະເປົ່ານີ້ໄດ້ໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກະຄົນເພິ່ນກຳລັງກິນເຂົ້າກິນອັນນັ້ນຢູ່ເນາະ ຄັນເຮົາຊິໄປຖ່າຍກະຈະເປັນການເສຍມາລະຍາດເນາະພີ່ນ້ອງເນາະ. ແຕ່ວ່າຖາມເພິ່ນແລ້ວ ເພິ່ນວ່າຖ່າຍໄດ້ ແຕ່ວ່າຄືວ່າເຫັນແຕ່ບຸນໜັກເນາະ ຈັບກ້ອງຢູ່ຜູ້ດຽວເນາະ. ຄັນຊິຖ່າຍກະໃນສາຍຕາຫຼາຍຄົນກໍເລີຍວ່າຈ້ອງເບິ່ງແຕ່ໜ້າບຸນໜັກເນາະ ກໍເລີຍວ່າບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ກໍຈະເປັນທີມງານເຮົາທີ່ເພິ່ນກິນອີ່ມອັນນີ້ເນາະ ນີ້ນະ. ນີ້ ຫຼັງຈາກເຮົາກິນອີ່ມແລ້ວ ເຮົາກະໄດ້ລົງມາລ້າງເນາະພີ່ນ້ອງເນາະ. ໄດ້ລົງມາລ້າງກະຈະມີຢູ່ລອບໆໃຫ້ນີ້ເນາະ ຈະເປັນເດີ່ນເພິ່ນໄວ້ຈອດລົດຈອດລາເນາະພີ່ນ້ອງເນາະ. ທາງນີ້ກະຈະເປັນຕຶກ ເປັນຕຶກເພິ່ນເນາະ. ອັນນັ້ນກະຄົນເພິ່ນກຳລັງທ່ຽວເຂົ້າມາກິນເນາະ ກິນເຂົ້າເນາະ. ເມື່ອກີ້ບຸນໜັກກະຈະຂຶ້ນໄປກິນຢູ່ຊັ້ນສີ່ເນາະພີ່ນ້ອງເນາະ. ຂຶ້ນໄປກິນຢູ່ຊັ້ນສີ່ ຊັ້ນເທິງພຸ້ນເນາະ. ນີ້ເນາະ ເພິ່ນໄປຕໍ່ເປັນຄິວເປັນຄິວເນາະ ເຂົ້າໄປໃນ. ອັນນີ້ກະຈະເປັນທີມງານເຮົາເນາະ ທີ່ອັນນີ້ລົງມາເຄິ່ງໜຶ່ງແລ້ວເນາະ ຍັງຈຳນວນຍັງເຄິ່ງໜຶ່ງເນາະ ເພິ່ນຍັງບໍ່ທັນລົງມາເທື່ອ. ຍັງເຄິ່ງໜຶ່ງກະຍັງເປັນຈຳນວນຄົນເຖົ້າຄົນແກ່ເພິ່ນເນາະ ເພິ່ນຍັງບໍ່ທັນລົງມາເທື່ອ. ກິນເຂົ້າເມື່ອກີ້ຮູ້ສຶກເປັນຈັ່ງໃດເນາະ? ເຂົາບໍ່ໄດ້ວ່າເພິ່ນຖວາຍພະມານະເນາະ ເຂົ້ານັ້ນນະເນາະ. ກໍແຊບຢູ່ເນາະ ເພາະວ່າບໍ່ເຄີຍກິນຈັກເທື່ອ ເປັນໂມຈິທີ່ອັນເຂົາເຈົ້າເຮັດ ແລ້ວກະມາຖວາຍຢູ່ວັດເນາະ ໂບດໃຫຍ່ ແລ້ວກະຖວາຍແລ້ວ ແລ້ວກະຜູ້ຄົນທີ່ຕ່າງໆກະມາກິນເນາະ ໂຕທີ່ອັນຖວາຍແລ້ວ ແລ້ວກະມາກິນເພື່ອເປັນ ເປັນສິລິມົງຄຸນ ເປັນສິລິມົງຄຸນແກ່ ຮັບໂຊກຮັບລາບ ຮັບໂຊກຮັບລາບໃນປີໃໝ່ຟ້າໃໝ່ຫຍັງເນາະ ລະປີໜຶ່ງຄັ້ງໜຶ່ງເຂົາເຈົ້າຈັດ ແຕ່ວ່າປີນີ້ເຂົາເຈົ້າມາຈັດ ກັບມາຈັດອີກ ເພາະວ່າ 2-3 ປີຫຼັງເຂົາເຈົ້າບໍ່ໄດ້ຈັດ ອັນໂຄວິດ ແລ້ວກະປີນີ້ເຂົາເຈົ້າກັບມາຈັດອີກເປັນປີທຳອິດເນາະ ແລະພວກເຮົາກໍມີໂອກາດໄດ້ມາກິນ ກໍຮູ້ສຶກອີ່ມອົກອີ່ມໃຈເນາະ. ຮັບພອນປີໃໝ່ເນາະ. ອັນນີ້ກໍຈະເປັນທາງສາສະໜາເພິ່ນເນາະ ນີ້ເນາະ ກໍເປັນທາງສາສະໜາເທນລີກຽວເນາະ ກໍຈະເປັນໂບດເນາະ ເຂົ້າຢູ່ໂບດ ເພິ່ນເອົາມາຖວາຍພະ ແລ້ວກະ ໂອ້ ຄົນມານີ້ຫຼາຍ ມາເປັນພັນໆ ພີ່ນ້ອງ ເພິ່ນມາກິນເນາະ ບໍ່ໄດ້ມີແຕ່ຕຶກດຽວນີ້ເນາະ ມີຫຼາຍຕຶກ ມີຫຼາຍຕຶກ ຢູ່ດ້ານຫຼັງເພິ່ນກໍມີເນາະ ດ້ານຫຼັງທາງນັ້ນພຸ້ນເນາະ ແລ້ວກະຢູ່ດ້ານໜ້າພຸ້ນເດ້ ດ້ານໜ້າທາງນັ້ນ. ອັນນີ້ກະລໍກຽມ ຍັງຖ້າຄົນຍັງມາບໍ່ຄົບເທື່ອເນາະ ແລ້ວຄົນມາຄົບແລ້ວກະເພິ່ນກະຊິພາໄປໄຫວ້ພະ ໄປໄຫວ້ພະ ແລ້ວກະຄົນທີ່ບໍ່ໄດ້ຟັງທຳເນາະ ຟັງເບສກິ ກະຈຳນວນໜຶ່ງກະຈະໄປຟັງເນາະ ຈຳນວນໜຶ່ງກະຊິໄປຢູ່ຫໍພັກຖ້າເນາະ ບາດນັ້ນເນາະ. ນີ້ກໍຈະເປັນທາງເຂົ້າເນາະພີ່ນ້ອງເນາະ. ຄົນທີ່ຍ່າງມາຫຼາຍໆນີ້ ເພິ່ນກຳລັງຊິເຂົ້າມາກິນເຂົ້າເນາະ. ເຂົາມາກິນເຂົ້າແລ້ວ ແລ້ວຜູ້ກິນກໍກິນ ຜູ້ອອກກໍອອກເນາະ. ເຊັ່ນນັ້ນກໍເພິ່ນກໍຈະກິນອີ່ມເນາະ ເພິ່ນກໍອອກມາເນາະ. ແຕ່ຄົນທີ່ເພິ່ນນຸ່ງເສື້ອຂຽວນີ້ຈະເປັນພະນັກງານເພິ່ນເນາະ ເປັນພະນັກງານນັກຮຽນນັກສຶກສາເນາະ ເພິ່ນມາຕ້ອນຮັບແຂກ ມາຊ່ວຍໂບດເນາະ. ໃນລາຍລະອຽດກະບຸນໜັກກະບໍ່ຮູ້ດີປານໃດເນາະ ເພາະວ່າກະບຸນໜັກກະບໍ່ມີໄກເນາະ. ບຸນໜັກກະຈະມາຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຄົນຫຼາຍວັນນີ້ ນຳກັນນີ້ແຫຼະ ເບິ່ງນຳກັນນີ້ເນາະ. ສົ່ງລົງຕິກຕັອກນີ້ນະ. ເພິ່ນຈະຢືນລຽນແຖວຕໍ່ຄິວກັນເນາະ. ຢູ່ຍີ່ປຸ່ນເພິ່ນເຮັດຫຍັງຈະຕໍ່ແຖວເປັນຄິວກັນເນາະ ເປັນລະບຽບຮຽບຮ້ອຍເນາະ ຄົນຍີ່ປຸ່ນ. ອັນນີ້ກໍເປັນນັກຮຽນນັກສຶກສາເພິ່ນເນາະນີ້ເນາະ ທີ່ເພິ່ນໃສ່ຊຸດສີຂຽວນີ້. ຕົ້ນໄມ້ຕົ້ນນີ້ກໍຈະເປັນຕົ້ນອັນຊາກຸຣະທີ່ເກົ່າແກ່ເນາະ ເພິ່ນເຮັດອັນນີ້ໄວ້ແລ້ວເພິ່ນຈະບໍ່ປ້ຳຖິ້ມເນາະ ເພິ່ນອະນຸລັກໄວ້ນະ. ນີ້ເນາະ ເພິ່ນເຮັດໄມ້ເຮັດຫຍັງຄ້ຳໄວ້ ແຕ່ມັນບໍ່ເປັນດອກແລ້ວ ມັນຕາຍແລ້ວພີ່ນ້ອງ ມັນຕາຍແລ້ວ ແຕ່ວ່າມັນຢູ່ມາຫຼາຍປີແລ້ວເນາະ ເພິ່ນເກັບໄວ້ເອງເນາະ ເພິ່ນເກັບໄວ້ຫຍັງກະບຸນໜັກກະບໍ່ຮູ້ນຳເນາະ. ຄິວເພິ່ນຕໍ່ຍາວໄປພຸ້ນລະ. ເພາະວ່າມື້ນີ້ເປັນມື້ທຳອິດເນາະ ເຂົາເຈົ້າໃຫ້ກິນສາມມື້ເນາະ ມື້ນີ້ວັນທີ 25 26 27 ເຂົາເຈົ້າໃຫ້ກິນສາມມື້ເນາະ. ເພາະວ່າມັນມື້ດຽວ ຄົນມັນຊິບໍ່ເຂົ້າກັນເນາະ ໝົດມື້ກໍຄືຊິບໍ່ໝົດເນາະ. ແມ່ນ ແລ້ວເຂົາເຈົ້າໃຫ້ເວລາສາມມື້ເນາະ ກິນອັນເຂົ້ານີ້ເນາະ ເຂົ້າໂມຈິ ເຂົ້າປີ້ງ ຊັ້ນຊະ ເຂົ້າຈີ່ຫັ້ນນະ ຄັນເວົ້າງ່າຍໆເນາະ. ຕອນນີ້ເຮົາກໍໄດ້ມາຮອດໜ້າໂບດແລ້ວເນາະພີ່ນ້ອງ ໜ້າໂບດຂ້າງໃນເນາະ. ອັນນີ້ກໍຈະເປັນອາຈານຄົນຍີ່ປຸ່ນເນາະ ເພິ່ນພູດພາສາໄທໄດ້. ເອົາໄປຖ່າຍຂ້າງໃນໄດ້ໄໝ? ຂ້າງໃນຖ່າຍໄມ່ໄດ້ຄັບ. ຖ່າຍໄມ່ໄດ້ຄັບ. ຄັບ ເພິ່ນວ່າຂ້າງໃນຖ່າຍບໍ່ໄດ້ເນາະ ບຸນໜັກຈະຖ່າຍໄດ້ຮອບໆເນາະ ເພາະວ່າຈະເປັນບ່ອນເພິ່ນໄຫວ້ພະ ເພິ່ນຈະ ຄັນຖ້າວ່າທຽບໃສ່ວັດບ້ານເຮົາເນາະ ຢູ່ຝັ່ງລາວຝັ່ງໄທກໍເປັນທີ່ບ່ອນສະຖານທີ່ສັກສິດເພິ່ນ ແລ້ວກໍເພິ່ນຈະບໍ່ໃຫ້ຖ່າຍເນາະ ເພິ່ນບໍ່ໃຫ້ຖ່າຍຮູບຖ່າຍວິດີໂອເນາະ ແຕ່ວ່າຖ່າຍຂ້າງນອກຖ່າຍໄດ້ນະພີ່ນ້ອງ. ກໍໜ້າເສຍດາຍ ຢາກໃຫ້ພີ່ນ້ອງໄດ້ເຫັນເນາະ ວ່າສາສະໜາວັດທະນະທຳເພິ່ນເນາະ ຢູ່ເທັນລີກຽວເນາະ. ເອົາ ບຸນໜັກກໍຈະເຂົ້າໄປໄຫວ້ພະຢູ່ນັ້ນເນາະພີ່ນ້ອງເນາະ. ດຽວບຸນໜັກກໍຊິປິດກ້ອງກ່ອນເນາະ. ຫຼັງຈາກເຮົາເຂົ້າໄປໄຫວ້ພະໄຫວ້ເຈົ້າ ກໍໄດ້ອອກມາຢືນຢູ່ທາງນອກກ່ອນເນາະ. ແຕ່ຢູ່ທາງໃນກໍເພິ່ນກໍບໍ່ໃຫ້ຖ່າຍເນາະ. ນີ້ກໍລູກອາຈານທີ່ເພິ່ນມານຳເນາະ. ອັນນີ້ໂຊເຮເນາະ ຊື່ໂຊເຮ. ເປັນຈັ່ງໃດອ້າຍນ້ອງເຮົາ ໄປໄຫວ້ພະໄຫວ້ເຈົ້າມາ ເບົາເນື້ອເບົາຕົວໄດ້ບໍ່? ຮູ້ສຶກວ່າສົດຊື່ນຂຶ້ນຫຼາຍເນາະ ດຽວນີ້ ຮູ້ສຶກວ່າປັດເປົ່າສິ່ງທີ່ບໍ່ດີຕົກໄປກັບປີເກົ່າແລ້ວ. ປີໃໝ່ຂຶ້ນມາສຸຂະພາບແຂງແຮງ ຫາເງິນໄດ້ຫຼາຍໆ ທີ່ກັບບ້ານໄປຝາກລູກຝາກເມຍ. ເອົາເດ້ ມາບໍ່ທັນມີເມຍນະ. ເອົາ ເຈົ້າເດ້ ມາໝູ່ບໍ່ທັນມີເມຍເທື່ອ ວ່າຈັ່ງໃດນີ້ ໄດ້ບໍ່ ໄດ້ບຸນນຳເພິ່ນຢູ່ບໍ່ນີ້? ໄດ້ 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 ໄດ້. ຮະ? ປີໃໝ່ເດືອນໃໝ່ໂຊກໝານ ມາທຳບຸນທຳທານ ໃຫ້ໂຊກໃຫ້ໝານ ລ່ຳລວຍເບິດທຸກຜູ້ທຸກຄົນ ມາຫາເງິນຫາຄຳຢູ່ຫ່າງໄກ ກັບໄປຕ້ອນພໍ່ແມ່ເອື້ອຍນ້ອງເບິດທຸກຜູ້ທຸກຄົນ. ໂອເຄ ບໍ່ມີຫຍັງຊິບັນຍາຍຕໍ່. ເຮົາກະຊິຍ່າງອອກໄປບ່ອນຫ້ອງພັກເນາະພີ່ນ້ອງ. ນີ້ເພິ່ນຊິພາອອກໄປເອົາເຄື່ອງເອົາຂອງມ້ຽນໄວ້ເນາະ. ຮົາກະຊິພາກັນຍ່າງອອກໄປຫາລົດເນາະ. ຕອນນີ້ເຮົາກໍໄດ້ມາຮອດຫ້ອງພັກແລ້ວເນາະພີ່ນ້ອງ ກະພໍດີຕາເວັນກຳລັງຊິຕົກດິນເນາະພີ່ນ້ອງເນາະ ນີ້ເນາະ ແລ້ວກະບຸນໜັກກະຊິກັບລາພໍ່ແມ່ພີ່ນ້ອງໄວ້ສ່ຳນີ້ເນາະ ກະບຸນໜັກກະຂໍອວຍພອນໃສ່ໃຫ້ພໍ່ແມ່ພີ່ນ້ອງ FC ທຸກຄົນຈົ່ງມີສຸຂະພາບແຂງແຮງເນາະ ໜ້າທີ່ການງານຈະເລີນກ້າວໜ້າທຸກໆຄົນເນາະ.